ໄຟນະລົກຈະເຜົາທຸກຢ່າງທ່ານຜູ້ຊົມ, ທັງຮ່າງກາຍ ແລະ ຈິດວິນຍານ. ແຕ່ຢ່າງໃດກໍຕາມ, ທ່ານຜູ້ຊົມລາງຄົນອາດຈະເຄີຍຖາມວ່າ ເປັນຫຍັງພະເຈົ້າຜູ້ເຕັມໄປດ້ວຍຄວາມຮັກ ແລະ ຄວາມເມດຕາ ຈຶ່ງຈະປ່ອຍໃຫ້ຄົນບາບທົນທຸກທໍລະມານຢູ່ໃນໄຟນະລົກຕະຫຼອດໄປເປັນນິດ, ບໍ່ວ່າເຂົາຈະບາບໜ້ອຍບາບຫຼາຍປານໃດກໍຕາມ? ພະເຈົ້າບໍ່ໄດ້ເປັນຢ່າງນັ້ນທ່ານຜູ້ຊົມ. ການເຊື່ອຢ່າງນັ້ນຄືການເຂົ້າໃຈພະເຈົ້າ ແລະ ພະທຳຂອງພະອົງແບບຜິດໆ. ໃນພະທຳເອເຊກຽນ ບົດທີ 18 ຂໍ້ 32 ໄດ້ບອກເຮົາວ່າຢ່າງນີ້ກ່ຽວກັບນ້ຳພະໄທຂອງພະເຈົ້າ. ພະຜູ້ເປັນເຈົ້າຊົງກ່າວຕໍ່ໄປອີກວ່າ, ເຮົາບໍ່ຢາກໃຫ້ຄົນໜຶ່ງຄົນໃດຕາຍ, ສະນັ້ນຈົ່ງເຊົາເຮັດບາບ ແລະ ມີຊີວິດຢູ່ເຖີດ. ພະເຈົ້າປາດຖະໜາໃຫ້ມະນຸດທຸກໆຄົນເລືອກເອົາຄວາມລອດທ່ານຜູ້ຊົມ. ໃນພະທຳເອຊາຍາບົດທີ 55 ຂໍ້ 7 ພະອົງໄດ້ຊົງກ່າວຢ່າງນີ້. ຈົ່ງໃຫ້ຄົນອະທຳໜີຈາກທາງດຳເນີນຊີວິດຂອງເຂົາ ແລະ ຊົງປ່ຽນແນວທາງຄິດຂອງເຂົາ. ຊົງໃຫ້ເຂົາກັບຄືນມາຫາພະຜູ້ເປັນເຈົ້າຂອງເຮົາ. ພະອົງຊົງເຕັມໄປດ້ວຍຄວາມເມດຕາ ແລະ ຊົງໃຫ້ອະໄພໄວ. ໃນຊີວິດຂອງມະນຸດເຮົາແຕ່ລະຄົນອາດຈະມີສະພາບແວດລ້ອມ ຫຼື ສະຖານະການໃນຊີວິດແຕກຕ່າງກັນໄປ, ແຕ່ພະເຈົ້າໃຫ້ສິດເສລີພາບໃນການເລືອກເທົ່າໆກັນ ແລະ ພະອົງກໍເຄົາລົບສິດເສລີພາບອັນນີ້. ພະເຈົ້າຢາກຈະໃຫ້ເຮົາເລືອກເອົາຊີວິດອັນຕະຫຼອດໄປເປັນນິດ, ເລືອກເອົາຄວາມລອດພົ້ນ, ແຕ່ພະອົງກໍເລືອກແທນເຮົາບໍ່ໄດ້ທ່ານຜູ້ຊົມ. ເຮົາຕ້ອງເປັນຜູ້ເລືອກເອງ. ອີກຢ່າງໜຶ່ງ, ຖ້າຫາກວ່າພະເຈົ້າໃຫ້ທຸກໆຄົນ, ທັງຄົນບາບທີ່ກັບໃຈ ແລະ ຄົນບາບທີ່ບໍ່ກັບໃຈນັ້ນ ໄປສະຫວັນກັນໝົດ, ອາດຈະມີບາງຄົນທີ່ນັ້ນທີ່ບໍ່ມີຄວາມສຸກ. ຢ່າໃຫ້ເຮົາລືມວ່າ ທີ່ສະຫວັນນັ້ນຈະບໍ່ມີຄາຊີໂນ ຫຼື ແຫຼ່ງຫຼິ້ນການພະນັນສຳລັບຜູ້ທີ່ມັກຫຼິ້ນການພະນັນ. ໃນສະຫວັນຈະບໍ່ມີຮ້ານຂາຍເຫຼົ້າ, ຮ້ານຂາຍຢາເສບຕິດຕ່າງໆ ສຳລັບຜູ້ທີ່ຕິດຂອງມຶນເມົາເຫຼົ່ານີ້. ໃນສະຫວັນຈະບໍ່ມີຊ່ອງ, ມີຄລັບ, ມີບາສຳລັບຜູ້ທີ່ມັກສິ່ງໂສເພນີ. ຖ້າພະເຈົ້າເອົາທຸກຄົນໄປສະຫວັນຈົນໝົດ, ສະຫວັນຈະເປັນຄືນະລົກສຳລັບພວກຄົນທີ່ມັກສິ່ງຂອງເຫຼົ່ານີ້. ຖ້າທ່ານເປັນຄົນທີ່ດັ່ງກ່າວນີ້, ຢ່າຟ້າວທໍ້ແທ້ໃຈ. ຍັງມີຄວາມຫວັງສຳລັບທ່ານ. ພະເຢຊູສາມາດປ່ຽນແປງຊີວິດຂອງທ່ານໄດ້. ຂ້າພະເຈົ້າເຫັນຫຼາຍໆຄົນທີ່ພະເຢຊູໄດ້ປ່ຽນແປງຊີວິດ. ຄົນທີ່ຕິດຂອງມຶນເມົາກໍເຊົາ. ຄົນທີ່ເຄີຍຫຼິ້ນຊູ້ສູ່ຜົວເມຍທ່ານກໍກາຍເປັນຄົນທີ່ມີຄວາມສັດຊື່ຕໍ່ຄອບຄົວ ຍ້ອນອຳນາດທີ່ມາຈາກພະເຈົ້າ. ພະອົງສາມາດໃຫ້ອຳນາດແກ່ທ່ານໄດ້. ພະອົງສາມາດໃຫ້ທ່ານມີໄຊຊະນະຕໍ່ສິ່ງເຫຼົ່ານີ້ໄດ້. ຂ້າພະເຈົ້າຂໍເຊີນທ່ານມາຫາພະເຢຊູ, ແລ້ວພະອົງຈະປ່ຽນແປງຊີວິດຂອງທ່ານ. ຖ້າທ່ານຄິດວ່າທ່ານເປັນຄົນບາບທີ່ຊົ່ວເກີນໄປ, ທີ່ບໍ່ສົມກັບແຜ່ນດິນສະຫວັນ, ທ່ານຜູ້ຊົມຢ່າຟ້າວທໍ້ແທ້ໃຈ, ເພາະວ່າຄວາມຫວັງຍັງມີສຳລັບທ່ານ. ບັດນີ້ທ່ານຜູ້ຊົມລາງຄົນອາດຈະຖາມວ່າ, ແລ້ວໄຟນະລົກນັ້ນຈະເກີດຂຶ້ນມື້ໃດ? ພະຄຳພີໄດ້ບອກວ່າ ໄຟນະລົກນັ້ນຈະເກີດຂຶ້ນຫຼັງຈາກທີ່ພະເຢຊູສະເດັດກັບມາຄັ້ງທີສອງ. ຕອນທີ່ພະເຢຊູສະເດັດກັບມາຄັ້ງທີສອງນັ້ນ, ຄົນຊອບທຳທີ່ໄດ້ຮັບຄວາມລອດພົ້ນຈະໄດ້ໄປຢູ່ກັບພະເຢຊູໃນສະຫວັນເປັນເວລາ 1000 ປີ. ໃນໄລຍະ 1000 ປີນັ້ນ, ຊາຕານຈະຖືກຕິດຄຸກ ແລະ ຄົນບາບທີ່ບໍ່ໄດ້ຮັບຄວາມລອດພົ້ນນັ້ນເຂົາຈະຕາຍ ແລະ ຜູ້ທີ່ຕາຍແລ້ວນັ້ນກໍຈະບໍ່ໄດ້ຟື້ນຄືນຂຶ້ນມາ. ຖ້າທ່ານຜູ້ຊົມສົນໃຈລາຍລະອຽດ, ໃຫ້ໄປອ່ານຢູ່ໃນພະທຳພະນິມິດບົດທີ 20. ຫຼັງຈາກ 1000 ປີຜ່ານໄປແລ້ວ, ຄົນບາບຈະຟື້ນຄືນຂຶ້ນມາ. ໃຫ້ເຮົາໄປອ່ານຢູ່ໃນພະທຳໂຢຮັນບົດທີ 5 ຂໍ້ 28 ແລະ ຂໍ້ 29. ຢ່າປະຫຼາດໃຈໃນຂໍ້ນີ້, ເພາະໃກ້ຈະເຖິງເວລາທີ່ບັນດາຜູ້ທີ່ຢູ່ໃນຂຸມຝັງສົບຈະໄດ້ຍິນພະສຸລະສຽງຂອງພະອົງ ແລະ ຈະໄດ້ອອກມາ. ບັນດາຜູ້ທີ່ເຮັດການດີກໍຄືນສູ່ຊີວິດ ແລະ ບັນດາຜູ້ທີ່ເຮັດການຊົ່ວກໍຄືນສູ່ການພິພາກສາ. ສຳລັບຄົນບາບທີ່ບໍ່ຍອມກັບໃຈ, ໃນສະພາບໃດທີ່ເຂົາເຂົ້າໄປໃນຂຸມຝັງສົບ, ເຂົາຈະຄືນອອກມາຈາກຂຸມຝັງສົບໃນສະພາບນັ້ນ. ໃຫ້ເຮົາໄປອ່ານເບິ່ງວ່າຊາຕານຈະເປັນແນວໃດ ໃນພະທຳພະນິມິດບົດທີ 20 ຂໍ້ 10, 14 ແລະ 15. ສ່ວນພະຍາມານທີ່ຫຼອກລວງຄົນເຫຼົ່ານັ້ນ ກໍຖືກຖິ້ມລົງໃນບຶງໄຟປົນກັບມາດ, ຄືບ່ອນທີ່ສັດຮ້າຍ ແລະ ຄົນທີ່ປອມຕົວເປັນຜູ້ປະກາດພະທຳຢູ່ໃນນັ້ນ. ເຂົາຈະຕ້ອງທົນທຸກທໍລະມານທັງກາງເວັນ ແລະ ກາງຄືນຕະຫຼອດໄປເປັນນິດ. ຄວາມຕາຍ ແລະ ແດນມໍລະນາກໍຖືກຖິ້ມລົງໃນບຶງໄຟ. ບຶງໄຟນີ້ແຫຼະເປັນຄວາມຕາຍຄັ້ງທີສອງ. ຖ້າຜູ້ໃດບໍ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດ, ຜູ້ນັ້ນກໍຖືກຖິ້ມລົງໃນບຶງໄຟ. ວັນນັ້ນຈະເປັນວັນສຸດທ້າຍຂອງຊາຕານ, ຈະເປັນວັນສຸດທ້າຍຂອງຄົນບາບ ແລະ ຄວາມບາບຕ່າງໆ. ວັນນັ້ນຈະເປັນວັນທີ່ໂສກເສົ້າທີ່ສຸດໃນໂລກທີ່ບໍ່ເຄີຍມີມາກ່ອນ. ພະເຈົ້າ, ພະບຸດ, ເທວະດາ ແລະ ຄົນທີ່ໄດ້ຮັບຄວາມລອດພົ້ນນັ້ນກໍຈະເສົ້າໄປນຳ, ເພາະພວກທີ່ບໍ່ໄດ້ຮັບຄວາມລອດພົ້ນ. ໃນວັນນັ້ນຈະມີການຈາກກັນລະຫວ່າງພໍ່ແມ່ອ້າຍເອື້ອຍນ້ອງ, ລະຫວ່າງຄົນທີ່ໄດ້ຮັບຄວາມລອດພົ້ນ ແລະ ຄົນທີ່ບໍ່ໄດ້ຮັບຄວາມລອດພົ້ນ. ແຕ່ສຳລັບຄົນທີ່ໄດ້ຮັບຄວາມລອດພົ້ນນັ້ນ ຈະມີພະເຈົ້າເປັນຜູ້ເຊັດນ້ຳຕາໃຫ້ ໃນພະນິມິດບົດທີ 21 ຂໍ້ 4. ພະເຈົ້າຈະຊົງເຊັດນ້ຳຕາທຸກໆຢົດຈາກຕາຂອງເຂົາ. ຄວາມຕາຍຈະບໍ່ມີອີກຕໍ່ໄປ. ຄວາມໂສກເສົ້າ, ການຮ້ອງໄຫ້ ແລະ ຄວາມເຈັບປວດຈະບໍ່ມີອີກຕໍ່ໄປ, ເພາະວ່າສິ່ງທີ່ມີຢູ່ຄາວກ່ອນນັ້ນກໍລ່ວງໄປແລ້ວ. ທ່ານຜູ້ຊົມ, ພະເຈົ້າໄດ້ເຮັດທຸກສິ່ງທຸກຢ່າງເພື່ອຊ່ວຍເຫຼືອມະນຸດ, ເພື່ອບໍ່ໃຫ້ມີມະນຸດຄົນໃດຄົນໜຶ່ງຕ້ອງຖືກເຜົາໃນໄຟນະລົກກັບຊາຕານ. ໄຟນະລົກນັ້ນຖືກຕຽມໄວ້ສຳລັບຊາຕານ, ບໍ່ແມ່ນສຳລັບມະນຸດ. ສະຫວັນເປັນທີ່ທີ່ພະເຈົ້າຕຽມໄວ້ສຳລັບພວກເຮົາ. ພະເຢຊູໄດ້ສະຫຼະຊີວິດຂອງພະອົງບົນໄມ້ກາງເຂນ ເພື່ອພວກເຮົາທຸກຄົນຈະມີໂອກາດໄດ້ລອດພົ້ນຈາກການພິນາດ. ບໍ່ມີຄົນໃດຊົ່ວເກີນໄປສຳລັບແຜ່ນດິນສະຫວັນ. ພະເຢຊູໄດ້ບອກວ່າ ພະອົງສາມາດຊ່ອຍທຸກໆຄົນໄດ້ທີ່ມາຫາພະອົງ. ເວລານີ້ພະອົງກຳລັງເຊີນທ່ານ. ເວລານີ້ພະອົງກຳລັງຮຽກຮ້ອງໃຫ້ທ່ານມາຮັບເອົາຊີວິດອັນຕະຫຼອດໄປເປັນນິດກັບພະອົງ. ພະເຢຊູໄດ້ບອກວ່າ ເວລານີ້ພະອົງກຳລັງຕຽມທີ່ໄວ້ສຳລັບທ່ານໃນແຜ່ນດິນສະຫວັນ. ຖ້າຫາກທ່ານເລືອກທີ່ຈະບໍ່ໄປ, ຈະມີຫ້ອງໜຶ່ງໃນຜາສາດພະບິດາທີ່ຈະວ່າງໂດຍບໍ່ມີຄົນອາໄສ. ທ່ານຜູ້ຊົມ, ຂ້າງໜ້າຂອງທ່ານມີທາງເລືອກສອງເສັ້ນ. ເສັ້ນໜຶ່ງນັ້ນເປັນທາງກວ້າງມ່ວນຊື່ນເຮຮາ, ມີຫຼາຍຄົນໄດ້ເລືອກເດີນໃນທາງເສັ້ນນີ້ ເພາະມັນເດີນສະດວກ. ແຕ່ທາງເສັ້ນນັ້ນ ເມື່ອເດີນໄປເທົ່າໃດ ຈະແຄບເຂົ້າ, ແຄບເຂົ້າ ແລະ ໃນທີ່ສຸດ ປາຍທາງຂອງທາງເສັ້ນນັ້ນຈະພົບກັບຄວາມພິນາດ. ອີກທາງເສັ້ນໜຶ່ງຄືທາງຄັບແຄບ, ເປັນທາງທີ່ຮົກ ແລະ ເດີນລຳບາກ, ບໍ່ມີຫຼາຍຄົນທີ່ເລືອກເດີນທາງເສັ້ນນີ້. ແຕ່ເມື່ອເດີນເຂົ້າໄປເທົ່າໃດ, ທາງເສັ້ນນີ້ຈະກວ້າງອອກ, ກວ້າງອອກ ແລະ ປາຍທາງຂອງທາງເສັ້ນນີ້ຈະພົບກັບຄວາມສຸກ ແລະ ຊີວິດອັນຕະຫຼອດໄປເປັນນິດ. ເວລານີ້ທ່ານຜູ້ຊົມກຳລັງຢືນຢູ່ປາກທາງ, ກຳລັງຢືນຢູ່ທາງແຍກລະຫວ່າງທາງສອງເສັ້ນນີ້. ທ່ານຜູ້ຊົມຕ້ອງຕັດສິນໃຈເລືອກວ່າທ່ານຈະເດີນເສັ້ນໃດ. ຂ້າພະເຈົ້າຫວັງວ່າທ່ານຈະເລືອກເດີນໃນທາງແຄບນີ້, ເພາະທາງໄປສະຫວັນນັ້ນມັນຮົກ, ທາງໄປນະລົກນັ້ນມັນແປນ. ຂໍພະເຈົ້າອວຍພອນ.